ສຳລັບໂຄງການປັບປຸງໂຄງລ່າງພື້ນຖານໃນເທດສະບານເມືອງທ່ອງທ່ຽວວັງວຽງ ໄດ້ສຳເລັດການກໍ່ສ້າງຢ່າງສົມບູນຕາມກຳນົດເວລາໃນວັນທີ 31 ກໍລະກົດ 2026 ທີ່ຜ່ານມາ, ໂດຍໃຊ້ເວລາດຳເນີນການກໍ່ສ້າງທັງໝົດແມ່ນ 20 ເດືອນ. ໂຄງການນີ້ປະກອບມີປູຢາງອັດສະຟານຈຳນວນ 11 ເສັ້ນທາງ, ຄວາມຍາວລວມແມ່ນ 5.2 ກິໂລແມັດ ແລະ ກໍໄດ້ປັບປຸງທາງຍ່າງສອງຟາກທາງ, ພ້ອມທັງໄດ້ຕິດຕັ້ງຫຼັກເສົາກັ້ນທາງຍ່າງຈຳນວນແປດເສັ້ນທາງ. ພ້ອມນັ້ນກໍໄດ້ມີການຕິດຕັ້ງປ້າຍຈະລາຈອນ ແລະ ກຳນົດທິດທາງການສັນຈອນ, ເພີ່ມຄວາມສະຫວ່າງ ແລະ ສີຂຽວ ດ້ວຍການຕິດຕັ້ງດອກໄຟເຍືອງທາງ ແລະ ປູກຕົ້ນໄມ້ໃນຕົວເມືອງຈຳນວນ 570 ຕົ້ນດ້ວຍກັນ. ເຊິ່ງວ່າໂຄງການດັ່ງກ່າວນີ້ແມ່ນມີມູນຄ່າການກໍ່ສ້າງທັງໝົດແມ່ນ 2.7 ລ້ານໂດລາສະຫະລັດ, ໂດຍໄດ້ຮັບທຶນຊ່ວຍເຫຼືອລ້າຈາກທະນາຄານພັດທະນາອາຊີ ຫຼື ADB ພາຍໃຕ້ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງໃນໄລຍະທີ 2 ນັ້ນເອງ. ພ້ອມດຽວກັນນັ້ນ ທ່ານຜູ້ຊົມ, ໂຄງການດັ່ງກ່າວນີ້ຍັງປະກອບສ່ວນອັນສຳຄັນເຂົ້າໃນການຍົກລະດັບ ແລະ ປັບປຸງຕົວເມືອງທ່ອງທ່ຽວວັງວຽງ ໃຫ້ເປັນເມືອງທ່ອງທ່ຽວທີ່ສະອາດ, ສີຂຽວ, ສະຫວ່າງ, ສວຍງາມ ແລະ ຍືນຍົງ ເພື່ອຮອງຮັບການຂະຫຍາຍຕົວຂອງການທ່ອງທ່ຽວຢ່າງມີຄຸນນະພາບນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນການຍົກລະດັບເມືອງທ່ອງທ່ຽວທີ່ເມືອງວັງວຽງເນາະ ເພື່ອມີການກະກຽມຄວາມພ້ອມສຳລັບການຕ້ອນຮັບນັກທ່ອງທ່ຽວ ບໍ່ວ່າຈະເປັນທັງພາຍໃນປະເທດ ແລະ ກໍຕ່າງປະເທດນັ້ນເອງ ທ່ານຜູ້ຊົມ. ຖືວ່າສຳເລັດໂຄງການດັ່ງກ່າວເປັນທີ່ຮຽບຮ້ອຍກັນແລ້ວ. ໃນລະຫວ່າງທ້າຍເດືອນກໍລະກົດ 2026 ທີ່ຜ່ານມານີ້, ທາງພະແນກການເມືອງ, ພະແນກພະລາທິການ, ພະແນກເຕັກນິກ ແລະ ພະແນກບໍລິຫານກອງພັນໃຫຍ່ 402 ໄດ້ຈັດຕັ້ງພະນັກງານນັກຮົບ, ພະນັກງານພາຍໃນກົມກອງຂອງຕົນ ສຸມໃສ່ປັກດຳເຂົ້ານາປີໃຫ້ສຳເລັດທ່ວງທັນກັບລະດູການ, ໂດຍການຊີ້ນຳນຳພາຂອງຄະນະພັກຄະນະບັນຊາ ກອງພັນໃຫຍ່ 402 ເຊິ່ງມີພະແນກການ, ຂະແໜງການ, ພະນັກງານນັກຮົບສີ່ພະແນກການ ເຂົ້າຮ່ວມປັກດຳເຂົ້ານາປີຢ່າງເປັນຂະບວນການຟົດຟື້ນ. ແລະ ໃນນັ້ນ ທ່ານສະຫາຍພັນໂທ ຈິດຖະໜອມ ນັກຕະສິນ ຫົວໜ້າພະແນກພະລາທິການກອງພັນໃຫຍ່ 402 ກໍໄດ້ໃຫ້ຮູ້ວ່າ ເລີ່ມຕັ້ງແຕ່ວັນທີ 27 ກໍລະກົດທີ່ຜ່ານມາ, ພະແນກການເມືອງ, ພະແນກພະລາທິການ, ພະແນກເຕັກນິກ, ພະແນກບໍລິຫານກອງພັນໃຫຍ່ 402 ແມ່ນໄດ້ລົງມືປັກດຳເຂົ້ານາປີໄລຍະ 2 ຈົນເຖິງວັນທີ 31 ກໍລະກົດ 2026 ມີເນື້ອທີ່ທັງໝົດແມ່ນ 10.5 ເຮັກຕາ, ນຳໃຊ້ພັນເຂົ້າເປັນພັນເຂົ້າທາສະໂນ 11 ຈຳນວນ 420 ກິໂລກຣາມ. ໃຊ້ເວລາປັກດຳຕົວຈິງແມ່ນ 5 ວັນ ສຳເລັດ 100 ສ່ວນຮ້ອຍ. ທັງນີ້ກໍເພື່ອປະຕິບັດຕາມຄຳຂວັນຂອງກົມໃຫຍ່ພະລາທິການກອງທັບໄດ້ວາງອອກຕາມເນື້ອໃນສີ່ປູກສີ່ລ້ຽງ, ຍົກສູງນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ຕາມທ່າແຮງອັນບົ່ງຊ້ອມຂອງກົມກອງ, ສາມາດຮັບປະກັນໃຫ້ແກ່ການຄຸ້ມຄອງ, ລ້ຽງດູກຳລັງພາຍໃນກົມກອງໃນໄລຍະໜຶ່ງ, ເຮັດໃຫ້ພະນັກງານນັກຮົບມີຄວາມອຸ່ນອຽງທຸ່ນທ່ຽນ, ສືບຕໍ່ເຮັດສຳເລັດໜ້າທີ່ວຽກງານຂອງຕົນນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນຜົນສຳເລັດຂອງກອງພັນໃຫຍ່ 402 ທີ່ໄດ້ສຳເລັດການປັກດຳເຂົ້ານາປີ. ສຳລັບວຽກງານດັ່ງກ່າວ, ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ລາຍງານວ່າ ໃນໄລຍະຜ່ານມາ, ພະແນກການເງິນນະຄອນຫຼວງວຽງຈັນ ໄດ້ຍົກສູງຄວາມຮັບຜິດຊອບໃນການຊຸກຍູ້ຕິດຕາມ ແລະ ກວດກາບັນດາຖານລາຍຮັບຢ່າງຈິງຈັງ ເພື່ອອັດຊ່ອງວ່າງການຮົ່ວໄຫຼ ແລະ ການສ້າງຖານລາຍຮັບໃໝ່ໃຫ້ໝັ້ນຄົງ. ໂດຍຜົນງານການຈັດຕັ້ງປະຕິບັດທີ່ພົ້ນເດັ່ນໃນແຕ່ລະຂົງເຂດ. ຄຽງຄູ່ກັນນັ້ນ, ໄດ້ປະຕິຮູບວຽກງານຄຸ້ມຄອງຫົວໜ່ວຍທີ່ແຈ້ງສູງ, ແຈ້ງຕ່ຳ ແລະ ບໍ່ມາແຈ້ງ, ໂດຍການຮຽກເຊີນມາຮັບຟັງການປະຖົມນິເທດ ແລະ ເຊັນບົດບັນທຶກຮັບຮູ້ຮ່ວມກັນ. ໄດ້ເປັນເຈົ້າການລົງຊຸກຍູ້ຫົວໜ່ວຍທຸລະກິດຢ່າງເຖິງຖອງ, ເຮັດໃຫ້ຫົວໜ່ວຍທຸລະກິດມາແຈ້ງ ແລະ ມອບອາກອນກຳໄລເພີ່ມຂຶ້ນ. ໄດ້ສືບຕໍ່ປະຕິບັດຄຸ້ມຄອງການເກັບຄ່າທຳນຽມທາງ ແລະ ພາສີທີ່ດິນໃຫ້ສອດຄ່ອງກັບສະພາບການ ແລະ ເງື່ອນໄຂຕົວຈິງ, ໂດຍໄດ້ປັບປຸງລະບົບເກັບຄ່າທຳນຽມທາງ ແລະ ພາສີທີ່ດິນ ດ້ວຍການເພີ່ມຊ່ອງທາງການຊຳລະແບບເງິນສົດ ແລະ ຊຳລະຜ່ານຫຼາຍທະນາຄານທີ່ມີຄວາມພ້ອມ. ສຳລັບການເສຍຄ່າທຳນຽມ ສາມາດພິມສະຕິກເກີໄດ້ດ້ວຍເຈ້ຍ ແລະ ແບບເອເລັກໂຕຣນິກ ໃຫ້ເຈົ້າຂອງພາຫະນະ ໄດ້ສຸມໃສ່ຊອກຄົ້ນແຫຼ່ງລາຍຮັບທີ່ເປັນທ່າແຮງບົ່ມຊ້ອນ ເຊັ່ນ ໄດ້ລົງເລິກຫາຫົວໜ່ວຍທີ່ບໍ່ມີພູມລຳເນົາທົ່ວນະຄອນຫຼວງ, ເຂດເສດຖະກິດພິເສດ, ໂຄງການປຸກສ້າງຕ່າງໆ, ໄດ້ສຸມໃສ່ປະຕິຮູບກົນໄກການບໍລິຫານ ແລະ ການດຳເນີນທຸລະກິດຂອງບັນດາວິສາຫະກິດຍຸດທະສາດ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ. ໃນນີ້ໄດ້ສ້າງບາດກ້າວບຸກທະລຸໃນລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ໂດຍການປັບປຸງກົງຈັກ ແລະ ອອກລະບຽບກຳນົດໝາຍລາຍຈ່າຍໃໝ່ເພື່ອຫຼຸດຜ່ອນລາຍຈ່າຍບໍລິຫານ, ພ້ອມທັງຫັນເປັນທັນສະໄໝດ້ວຍລະບົບບັນຊີໃໝ່, ເຮັດໃຫ້ສາມາດຫັນປ່ຽນຈາກການຂາດທຶນຫຼາຍປີ ມາເປັນມີລາຍຮັບເພີ່ມຂຶ້ນຫຼາຍກວ່າ 50 ຕື້ກີບ. ແລະ ພ້ອມດຽວກັນນັ້ນຍັງໄດ້ເພີ່ມທະວີທາງດ້ານການກວດກາ ແລະ ສະກັດກັ້ນການລັກລອບໜີພາສີຢ່າງເຂັ້ມງວດ ທັງພາຍໃນ ແລະ ນອກດ່ານພາສີຊາຍແດນ, ໂດຍສະເພາະການກວດກາເຄື່ອງຕິດໂຕຂອງຜູ້ໂດຍສານ, ເຄື່ອງໄປສະນີ ແລະ ສິນຄ້າຂົນສົ່ງທາງອາກາດ ໃຫ້ວຽກງານມີຜົນສຳເລັດເປັນຢ່າງດີ. ແລະ ພ້ອມດຽວກັນນັ້ນ ທ່ານ ວຽງສາລີ ອິນທະພົມ ຍັງໄດ້ກ່າວເພີ່ມຕື່ມອີກວ່າ ໃນປີ 2026 ນີ້ ພະແນກການເງິນນະຄອນຫຼວງວຽງຈັນ ແມ່ນຈະໄດ້ສຸມໃສ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ 5 ປີຂອງນະຄອນຫຼວງວຽງຈັນ, ໂດຍສະເພາະບັນດາໜ້າວຽກທີ່ຕິດພັນກັບວາລະແຫ່ງຊາດໃຫ້ສຳເລັດ ແລະ ທົບທວນບັນດານະໂຍບາຍ, ມາດຕະການທີ່ກຳນົດໄວ້ໃຫ້ບັນລຸຄາດໝາຍ, ເຊິ່ງໃນນັ້ນດ້ານລາຍຮັບຄາດໝາຍສູ້ຊົນແຜນການປີ 2026 ແມ່ນ 16 ຕື້ 700 ລ້ານກວ່າກີບ, ທຽບໃສ່ແຜນການປີຜ່ານມາເທົ່າກັບ 54.40 ສ່ວນຮ້ອຍ, ເພີ່ມຂຶ້ນເປັນເງິນ 5,887 ຕື້ກີບ. ສຳລັບລາຍຈ່າຍດ້ານການຄາດຄະເນແມ່ນ 1,449.13 ຕື້ກີບ, ທຽບໃສ່ແຜນລາຍຈ່າຍຕົວຈິງທີ່ໄດ້ຮັບການດັດສະເລ່ຍໝົດປີຫຼຸດລົງ 26.64 ສ່ວນຮ້ອຍ, ເປັນເງິນຫຼຸດລົງ 499.64 ຕື້ກີບ. ບັນດາມາດຕະການ ແລະ ວຽກງານຈຸດສຸມແມ່ນຈະໄດ້ສືບຕໍ່ປະຕິບັດສິ່ງທີ່ຍັງຄົງຄ້າງ, ໂດຍສະເພາະການແກ້ໄຂບັນຫາທາງດ້ານເສດຖະກິດການເງິນ ຕິດພັນກັບວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ເພີ່ມທະວີການຄຸ້ມຄອງ ແລະ ຕ້ານການຮົ່ວໄຫຼຂອງງົບປະມານນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງຄວາມຄືບໜ້າຂອງວຽກງານດັ່ງກ່າວເນາະ, ເຊິ່ງວ່າໃນປີ 2026 ນີ້ ທາງພະແນກການເງິນນະຄອນຫຼວງວຽງຈັນ ແມ່ນຈະໄດ້ຕັ້ງໃຈສຸມໃສ່ປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານທີ່ ເຊິ່ງໃນນີ້ທາງຄະນະສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ມອບຜູ້ຖືກຫາສັນຊາດໄທທີ່ລັກລອບເປີດເວັບຫຼິ້ນພະນັນອອນລາຍຕ້ອງຫ້າມຈຳນວນ 41 ຄົນ ໃຫ້ແກ່ທາງການໄທດຳເນີນຄະດີ. ໃນຄັ້ງວັນທີ 10 ສິງຫາ 2026 ທີ່ຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ, ຄະນະສະເພາະກິດກະຊວງປ້ອງກັນຄວາມສະຫງົບ ກໍໄດ້ມອບຜູ້ຖືກຫາສັນຊາດໄທທີ່ລັກລອບເປີດເປັນເວັບພະນັນອອນລາຍຕ້ອງຫ້າມ ດຳເນີນກິດຈະການກ່ຽວກັບອາຊະຍາກຳທາງລະບົບຄອມພິວເຕີ ແລະ ການສໍ້ໂກງຊັບຜ່ານທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ ຕາມຄວາມຜິດໃນມາດຕາ 141, 173 ແລະ 233 ຂອງປະມວນກົດໝາຍອາຍາແຫ່ງ ສປປ ລາວ ໃຫ້ແກ່ເຈົ້າໜ້າທີ່ທາງການໄທນຳໄປດຳເນີນຄະດີຈຳນວນ 41 ຄົນ, ເປັນຍິງ 30 ຄົນດ້ວຍກັນ. ແລະ ໃນນັ້ນ ຕາງໜ້າເຈົ້າໜ້າທີ່ຝ່າຍລາວເຊັນບົດບັນທຶກມອບໂດຍ ທ່ານພັນໂທ ແກ່ນຄຳ ແກ່ນທະວົງ ຫົວໜ້າຕຳຫຼວດກວດຄົນເຂົ້າອອກເມືອງ ດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ແລະ ຝ່າຍເຈົ້າໜ້າທີ່ໄທເຊັນຮັບໂດຍ ທ່ານພັນໂທ ທິຍານະພັດ ລັງສີພາມະນະກຸນ ຮອງຜູ້ກຳກັບການກວດຄົນເຂົ້າອອກເມືອງຈັງຫວັດໜອງຄາຍ ພ້ອມດ້ວຍ ຄະນະຂອງທັງສອງຝ່າຍເຂົ້າຮ່ວມ. ຜູ້ຖືກຫາຈຳນວນດັ່ງກ່າວຖືກເຈົ້າໜ້າທີ່ສະເພາະກິດກະຊວງປ້ອງກັນຄວາມສະຫງົບ ຮ່ວມກັບກຳລັງປ້ອງກັນເຄື່ອນທີ່ ໄດ້ກັກຕົວໃນລະຫວ່າງເຂົ້າກວດຄົ້ນຕຶກອາຄານຂອງບໍລິສັດ ST Vegas ຈຳກັດຜູ້ດຽວ ຕັ້ງຢູ່ທີ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນຄ່ຳວັນທີ 18 ກໍລະກົດ 2026. ການມອບຜູ້ຖືກຫາໃນຄັ້ງນີ້ແມ່ນໄດ້ປະຕິບັດຕາມກົດໝາຍວ່າດ້ວຍການເຂົ້າອອກເມືອງ ແລະ ການຄຸ້ມຄອງຄົນຕ່າງປະເທດແຫ່ງ ສປປ ລາວ ແລະ ອີງຕາມສົນທິສັນຍາລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ ວ່າດ້ວຍການໂອນຜູ້ຖືກຕັດສິນລົງໂທດ ແລະ ການຮ່ວມມືໃນການປະຕິບັດຄຳຕັດສິນຄະດີອາຍາ ລົງໃນວັນທີ 20 ມີນາ 2004. ແລະ ໃນໂອກາດນີ້ກໍໄດ້ຮຽກຮ້ອງມາຍັງທົ່ວສັງຄົມ, ຖ້າຫາກວ່າພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ທີ່ໜ້າສົງໄສເຄື່ອນໄຫວກະທຳຜິດຕໍ່ກົດໝາຍ, ແມ່ນໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໄດ້ໂດຍດ່ວນ, ແຈ້ງເຂົ້າມາທາງເພຈຂອງທາງເຈົ້າໜ້າທີ່ກໍໄດ້ ຫຼື ຈະເປັນເພຈກົມຕຳຫຼວດເສດຖະກິດ ຫຼື ສາມາດແຈ້ງເຂົ້າເບີສາຍດ່ວນ ນັ້ນກໍຄື 1533 ໄດ້ຕະຫຼອດເວລາກັນເລີຍເນາະ. ນາຊາຍທອງໄດ້ຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບດັ່ງກ່າວ. ກອງປະຊຸມດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 6 ສິງຫາ 2026 ທີ່ຜ່ານມາ ຢູ່ທີ່ສະໂມສອນຂອງເມືອງນາຊາຍທອງ ໂດຍການເປັນປະທານຂອງທ່ານ ບຸນເພັງ ສີນະວົງພອນ ຄະນະປະຈຳພັກ, ປະທານກວດກາພັກ ອົງການກວດກາລັດນະຄອນຫຼວງວຽງຈັນ, ຜູ້ຊີ້ນຳວຽກງານຮອບດ້ານເມືອງນາຊາຍທອງ, ມີທ່ານ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງນາຊາຍທອງ, ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງນາຊາຍທອງ, ພ້ອມດ້ວຍບັນດາຄະນະພັກ, ພະນັກງານຫຼັກແຫຼ່ງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມດັ່ງກ່າວ, ທ່ານ ບຸນເພັງ ສີນະວົງພອນ ກໍໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມໃນກອງປະຊຸມ ຈົ່ງຍົກສູງຄວາມຮັບຜິດຊອບ, ເອົາໃຈໃສ່ຄົ້ນຄວ້າ, ເຊື່ອມຊຶມເນື້ອໃນເອກະສານຕ່າງໆຢ່າງລະອຽດ, ເພື່ອແນໃສ່ເພີ່ມທະວີຄວາມສາມັກຄີພາຍໃນ, ຮັກສາຄຸນສົມບັດສິນທຳປະຕິວັດ ແລະ ເພີ່ມທະວີຄວາມເຂັ້ມງວດໃນການຈັດຕັ້ງປະຕິບັດກົດລະບຽບພັກ, ເຮັດໃຫ້ການນຳພາຂອງພັກຢູ່ຮາກຖານມີຄວາມໜັກແໜ້ນ, ໂປ່ງໃສ ແລະ ມີປະສິດທິພາບສູງຂຶ້ນ. ຈຸດປະສົງຂອງກອງປະຊຸມກໍເພື່ອເປັນການສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈຢ່າງເລິກເຊິ່ງ ກ່ຽວກັບເນື້ອໃນຈິດໃຈຂອງກົດລະບຽບພັກໃນສະໄໝທີ 12 ໃນຖັນແຖວພະນັກງານນຳພາຄຸ້ມຄອງຂັ້ນເມືອງ, ເພື່ອພ້ອມກັນເຊື່ອມຊຶມຄຳແນະນຳຂອງຄະນະຈັດຕັ້ງສູນກາງພັກ, ເພື່ອເປັນບ່ອນອີງໃນການນຳພາຊີ້ນຳ ແລະ ຈັດຕັ້ງປະຕິບັດໜ້າທີ່ວຽກງານການເມືອງ, ແນວຄິດໃຫ້ຖືກຕ້ອງຕາມຫຼັກການນັ້ນເອງ. ດັ່ງນັ້ນເພິ່ນຈຶ່ງໄດ້ມີການຈັດເປັນກອງປະຊຸມໃນຄັ້ງນີ້ຂຶ້ນໃນວັນທີ 6 ສິງຫາ 2026 ທີ່ຜ່ານມາເນາະທ່ານຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນຂໍ້ມູນຂ່າວສານປ່ຽນແປງຂອງສື່ດິຈິຕອນ ເພື່ອຊ່ວຍເສີມສ້າງຄວາມຮູ້ ແລະ ທັກສະທາງດ້ານວິຊາຊີບໃຫ້ແກ່ສື່ມວນຊົນ ແລະ ສົ່ງເສີມການພົວພັນອັນດີລະຫວ່າງອົງການສື່ມວນຊົນຂອງ ສປປ ລາວ ແລະ ລາຊະອານາຈັກໄທ ໃຫ້ນັບມື້ນັບແໜ້ນແຟ້ນ, ອັນເປັນພື້ນຖານສຳຄັນໃນການພັດທະນາວຽກງານສື່ມວນຊົນ ແລະ ການສື່ສານສາທາລະນະໃຫ້ມີປະສິດທິຜົນ ແລະ ທັນສະໄໝຍິ່ງໆຂຶ້ນໄປນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງທາງສື່ມວນຊົນຈາກທາງລາຊະອານາຈັກໄທ ໄດ້ພົບປະຢ້ຽມຢາມສະມາຄົມນັກຂ່າວຢູ່ທີ່ ສປປ ລາວ ນັ້ນເອງເນາະທ່ານຜູ້ຊົມ. ອັນນີ້ພວກເຮົາ ໃນຄ່ຳວັນທີ 7 ສິງຫາ 2026 ນີ້ ທາງຄະນະສື່ມວນຊົນຈາກທາງລາຊະອານາຈັກໄທ ທີ່ໄດ້ເຂົ້າຮ່ວມໂຄງການເພີ່ມພູນຄວາມຮູ້ດ້ານສື່ມວນຊົນ, ແນວຄວາມຄິດໃໝ່ຂອງສື່ມວນຊົນຫຼັງວິກິດໂລກຮຸ່ນທີ 3 ໄດ້ເດີນທາງມາພົບປະຢ້ຽມຢາມສະມາຄົມນັກຂ່າວແຫ່ງ ສປປ ລາວ ຕາມໂຄງການສຶກສາພາກພື້ນຄັ້ງທີ 2 ໂດຍມີຈຸດປະສົງເພື່ອເສີມສ້າງຄວາມຮູ້, ແລກປ່ຽນປະສົບການທາງດ້ານວິຊາຊີບ, ພ້ອມທັງຂະຫຍາຍການພົວພັນ ແລະ ການຮ່ວມມືລະຫວ່າງສື່ມວນຊົນຂອງ ສປປ ລາວ ແລະ ລາຊະອານາຈັກໄທ, ເຊິ່ງນຳໂດຍທ່ານນາງ ວັດສະລິນ ເສດຖະກຸດັນ ຜູ້ອຳນວຍການຝ່າຍຂ່າວຕ່າງປະເທດຊ່ອງ 9 ສື່ຂ່າວໄທ, ພ້ອມດ້ວຍຜູ້ບໍລິຫານ ແລະ ນັກຂ່າວຈາກຫຼາຍສຳນັກຂ່າວເຂົ້າຮ່ວມ. ໃນໂອກາດນີ້ ທ່ານ ສະຫວັນຄອນ ລາດສະມົນຕີ ປະທານສະມາຄົມນັກຂ່າວແຫ່ງ ສປປ ລາວ ກໍໄດ້ໃຫ້ກຽດຕ້ອນຮັບຄະນະ ໂດຍໄດ້ສະແດງຄວາມຍິນດີຕໍ່ການມາຢ້ຽມຢາມຂອງສື່ມວນຊົນຈາກທາງຝ່າຍໄທ, ພ້ອມທັງໄດ້ກ່າວເຖິງຄວາມສຳຄັນຂອງການແລກປ່ຽນປະສົບການ, ການຮຽນຮູ້ຮ່ວມກັນ ແລະ ການສ້າງເຄືອຂ່າຍການຮ່ວມມືລະຫວ່າງນັກຂ່າວຂອງສອງປະເທດ ເພື່ອຮ່ວມກັນຍົກລະດັບຄຸນນະພາບວຽກງານສື່ມວນຊົນໃຫ້ສອດຄ່ອງກັບການປ່ຽນແປງໃນຍຸກດິຈິຕອນ. ເຊິ່ງໃນນີ້ເຮົາກໍມີເປັນສຽງສຳພາດຂອງທ່ານນາງ ວັດສະລິນ ເສດຖະກຸດັນ ຜູ້ອຳນວຍການຝ່າຍຂ່າວຕ່າງປະເທດຊ່ອງ 9 ສື່ຂ່າວໄທ ໃຫ້ທຸກທ່ານຕິດຕາມຮັບຊົມຮັບຟັງນຳກັນເພີ່ມຕື່ມ. ສະບາຍດີເຈົ້າ, ຄັ້ງນີ້ຖືໄດ້ວ່າເປັນໂອກາດດີເຈົ້າ ທີ່ສື່ມວນຊົນຊາວໄທນະເຈົ້າ ໄດ້ມາທຳຄວາມຮູ້ຈັກ ແລ້ວກໍໄດ້ພົບປະພູດຄຸຍກັບຜູ້ບໍລິຫານ ໄມ່ວ່າຈະເປັນທ່ານສະຫວັນຄອນ, ທ່ານວໍລະສັກ ຫຼືວ່າທ່ານທອງຫຼໍ່. ພວກເຮົາມາກັນໃນນາມຂອງນັກສຶກສາໃນໂຄງການກະບວນທັດສື່ໃໝ່ຍຸກຫຼັງໂລກາພິວັດເຈົ້າ. ການທີ່ເຮົາໄດ້ມາຢ້ຽມເຢືອນກັນໃນຄັ້ງນີ້ ກໍໄດ້ພົບປະແລກປ່ຽນຄວາມຄິດເຫັນກັນເຈົ້າ ແລ້ວກໍທຳໃຫ້ເຮົາໄດ້ຊາບວ່າ ສື່ໄທກັບສື່ລາວເນີ້ຍ ມີຄວາມຮ່ວມມືກັນມານານ ແລ້ວກໍມີຄວາມໃກ້ຊິດກັນຢ່າງມາກ. ເຮົາໄດ້ຍິນຈາກທີ່ທ່ານສະຫວັນຄອນເລົ່າໃຫ້ຟັງເມື່ອສັກຄູ່ນີ້ນະເຈົ້າ ວ່າມີການແລກປ່ຽນຄວາມຄິດເຫັນ, ມີການຈັດເວີກຊັອບຮ່ວມກັນນະຄະ. ອັນນີ້ກໍຈະເປັນໂອກາດອັນດີຄ່ະ ທີ່ຈະທຳໃຫ້ສື່ໄທສື່ລາວເນີ້ຍມີຄວາມເຂົ້າໃຈກັນມາກຍິ່ງຂຶ້ນ ແລ້ວກໍຖ່າຍທອດກະບວນການຄວາມຄິດຊຶ່ງກັນແລະກັນເຈົ້າ. ຊຶ່ງກໍຫວັງວ່າຄວາມຮ່ວມມືລະຫວ່າງສື່ໄທກັບສື່ລາວຈະແນບແໜ້ນຍິ່ງຂຶ້ນຕໍ່ ສຳລັບພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນຄ່ຳວັນທີ 10 ສິງຫາ 2026 ນີ້ ຢູ່ທີ່ສະພາປະຊາຊົນນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ທະນົງໄຊ ຄຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ມີທ່ານປະລິນຍາເອກ ທະວີສັກ ມະໂນທຳ ຫົວໜ້າສູນບໍລິຫານລັດດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ສຸລິຍະ ສະວີສຸກ ຄະນະປະຈຳສະພາ, ຫົວໜ້າຫ້ອງການສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄູຝຶກ ແລະ ສຳມະນາກອນເຂົ້າຮ່ວມດ້ວຍກັນ. ແລະ ໃນນັ້ນ ທ່ານ ທະນົງໄຊ ຄຸດໄພທູນ ກໍໄດ້ກ່າວເຖິງຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ ແມ່ນເພື່ອຜັນຂະຫຍາຍທິດທາງແຜນການຂອງສະພາປະຊາຊົນນະຄອນຫຼວງວຽງຈັນ ໃນການສ້າງຄວາມເຂັ້ມແຂງ ແລະ ຫັນວຽກງານໄປສູ່ທັນສະໄໝ ໃຫ້ເປັນຮູບປະທຳຕົວຈິງ ໂດຍຜ່ານຫຼັກສູດ TOT ຈະບໍ່ພຽງແຕ່ເຮັດໃຫ້ພະນັກງານນຳໃຊ້ລະບົບ E-Office ໄດ້ຢ່າງຄ່ອງແຄ້ວ ແລະ ມີປະສິດທິພາບເທົ່ານັ້ນ, ແຕ່ຍັງເປັນການສ້າງຄູຝຶກພາຍໃນ, ສືບຕໍ່ຖ່າຍທອດຄວາມຮູ້ ແລະ ຍົກລະດັບທັກສະດິຈິຕອນໃຫ້ແກ່ພະນັກງານທັງໝົດໃນສະພາອີກດ້ວຍ. ໃນຍຸກທີ່ລັດຖະບານກຳລັງຊຸກຍູ້ການຫັນປ່ຽນໄປສູ່ລັດດິຈິຕອນ, ລະບົບ E-Office ຖືເປັນເຄື່ອງມືສຳຄັນທີ່ຈະຊ່ວຍປ່ຽນຮູບແບບການເຮັດວຽກແບບເກົ່າທີ່ໃຊ້ເຈ້ຍ ໄປສູ່ການບໍລິຫານເອກະສານແບບເອເລັກໂຕຣນິກ, ເຊິ່ງໃນນີ້ເນາະ ຈະຊ່ວຍອຳນວຍຄວາມສະດວກທັງການແລກປ່ຽນ, ການອະນຸມັດ, ການເກັບຮັກສາ ແລະ ການຕິດຕາມຄວາມຄືບໜ້າຂອງວຽກງານໂດຍຜ່ານລະບົບອອນລາຍໄດ້ຕື່ມອີກດ້ວຍ. ສຳລັບຊຸດຝຶກອົບຮົມນີ້ແມ່ນໄດ້ດຳເນີນເປັນເວລາ 5 ວັນ, ເຊິ່ງເລີ່ມແຕ່ວັນທີ 10 ນີ້ຈົນໄປເຖິງວັນທີ 14 ສິງຫາ 2026 ຈຶ່ງຈະສຳເລັດ. ແລະ ພ້ອມດຽວກັນນັ້ນ ທ່ານຜູ້ຊົມ, ທ່ານ ທະນົງໄຊ ຄຸດໄພທູນ ກໍຍັງໄດ້ເນັ້ນໃຫ້ແກ່ຜູ້ເຂົ້າຮ່ວມທຸກໆທ່ານ ໃຫ້ເອົາໃຈໃສ່ຮຽນຮູ້, ແລກປ່ຽນບົດຮຽນ ແລະ ຝຶກຝົນການນຳໃຊ້ຕົວຈິງຢ່າງຕັ້ງໜ້າ ເພື່ອໃຫ້ສາມາດນຳໄປປະຕິບັດໜ້າທີ່ວຽກງານຕົວຈິງ ແລະ ຖ່າຍທອດໃຫ້ແກ່ເພື່ອນຮ່ວມງານໄດ້ຢ່າງມີປະສິດທິພາບ. ແນໃສ່ເຮັດວຽກງານຂອງສະພາໃຫ້ມີຄວາມວ່ອງໄວ, ໂປ່ງໃສ, ປະຢັດເວລາ ແລະ ງົບປະມານ, ທັງສາມາດຕອບສະໜອງຕໍ່ໜ້າທີ່ວຽກງານການເມືອງໃຫ້ຢ່າງທັນການອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງກອງປະຊຸມດັ່ງກ່າວ ແມ່ນໄດ້ຈັດຂຶ້ນໃນວັນທີ 10 ສິງຫາ 2026 ໂດຍເຂົ້າຮ່ວມຂອງທ່ານສະຫາຍ ນາງ ລີວົງ ລາວລີ ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາສະຫາຍຄະນະບໍລິຫານງານພັກ, ຄະນະໜ່ວຍພັກ, ຄະນະນຳກົມ, ຫ້ອງການ ແລະ ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ອົງການໄອຍະການປະຊາຊົນສູງສຸດ ພ້ອມທັງສະມາຊິກພັກເຂົ້າຮ່ວມດ້ວຍກັນ. ແລະ ໃນກອງປະຊຸມດັ່ງກ່າວ, ທ່ານສະຫາຍ ບຸນທັນ ບຸນທະວິໄລ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ກໍໄດ້ເຜີຍແຜ່ເຊື່ອມຊຶມເນື້ອໃນສຳຄັນຂອງກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ຕິດພັນກັບຄຳແນະນຳສະບັບເລກທີ 303/ຄຈສພ ລົງໃນວັນທີ 20 ພຶດສະພາ 2026 ໂດຍເນັ້ນເຖິງຫຼັກການ, ມາດຕະຖານ ແລະ ຂັ້ນຕອນການຂະຫຍາຍພັກ, ສິດ ແລະ ພັນທະຂອງສະມາຊິກພັກ, ພ້ອມທັງໄດ້ເຜີຍແຜ່ມະຕິຕົກລົງສະບັບເລກທີ 64/ກມສພ ລົງໃນວັນທີ 24 ກໍລະກົດ ປີ 2026 ວ່າດ້ວຍວຽກງານສ້າງແຜນກຳນົດພະນັກງານນຳພາຄຸ້ມຄອງ. ຫຼັງຈາກນັ້ນ, ທ່ານສະຫາຍ ນາງ ພອນທິບ ສາວະລີ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ກໍໄດ້ເຜີຍແຜ່ເນື້ອໃນຈິດໃຈສຳຄັນຂອງມະຕິສະບັບເລກທີ 25/ກມສພ ລົງໃນວັນທີ 24 ທັນວາ ປີ 2024 ວ່າດ້ວຍເອກະສານຂອງພັກປະຊາຊົນປະຕິວັດລາວ ແລະ ບົດແນະນຳສະບັບເລກທີ 01/ຫສພ ລົງໃນວັນທີ 21 ກໍລະກົດ ປີ 2026 ກ່ຽວກັບການຈັດຕັ້ງປະຕິບັດເອກະສານຂອງພັກ, ໂດຍໄດ້ເນັ້ນເຖິງຫຼັກການ ແລະ ຮູບແບບການຈັດທຳເອກະສານ, ປະເພດ ແລະ ຂອບເຂດສິດໃນການອອກເອກະສານ, ລວມເຖິງການປະທັບຕາ ແລະ ການຄຸ້ມຄອງນຳໃຊ້ເອກະສານຂອງພັກປະຊາຊົນປະຕິວັດລາວ. ພ້ອມດຽວກັນນັ້ນ, ໃນຕອນທ້າຍຂອງກອງປະຊຸມດັ່ງກ່າວ, ກໍຍັງໄດ້ຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳຂອງທ່ານສະຫາຍ ນາງ ລີວົງ ລາວລີ ໂດຍເນັ້ນໃຫ້ບັນດາຄະນະພັກ, ຄະນະນຳ ແລະ ສະມາຊິກພັກທັງໝົດ ນຳເອົາບັນດາເນື້ອໃນຈິດໃຈ ສີ່ເອກະສານທີ່ສຳຄັນຂອງພັກປະຊາຊົນປະຕິວັດລາວ ນຳໄປຈັດຕັ້ງປະຕິບັດ ແລະ ຜັນຂະຫຍາຍໃຫ້ປາກົດຜົນເປັນຈິງນຳຕື່ມອີກ. ເຊິ່ງນີ້ກໍຖືໄດ້ວ່າເປັນກອງປະຊຸມຂອງການເຜີຍແຜ່ເຊື່ອມຊຶມກົດລະບຽບ. ເຊິ່ງໃນນີ້ທ່ານນາງ ດຣ. ວັນເພັງ ພັນທະນາໄລ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງວຽງຈັນ ໄດ້ກ່າວໃນການສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງລູກດ້ວຍນົມແມ່ປະຈຳປີ 2026 ຂອງແຂວງວຽງຈັນວ່າ ນົມແມ່ບໍ່ພຽງແຕ່ເປັນອາຫານທີ່ສົມບູນແບບທີ່ສຸດເທົ່ານັ້ນ, ແຕ່ຍັງປຽບເໝືອນວັກຊີນຢອດທຳອິດທີ່ມີຄຸນຄ່າຢ່າງມະຫາສານໃນການສ້າງພູມຄຸ້ມກັນ ແລະ ປ້ອງກັນໂລກໄພໄຂ້ເຈັບໃຫ້ແກ່ເດັກນ້ອຍ. ຜົນງານທີ່ພົ້ນເດັ່ນ ແລະ ເປັນຄວາມພາກພູມໃຈຂອງແຂວງວຽງຈັນ ແມ່ນໂຮງໝໍແຂວງວຽງຈັນ ໄດ້ຮັບການຮັບຮອງເປັນໂຮງໝໍສົ່ງເສີມການລ້ຽງລູກດ້ວຍນົມແມ່ເຖິງສອງສະໄໝ, ນັບແຕ່ປີ 2022 ຈົນເຖິງປີ 2025 ສາມາດປະຕິບັດໃຫ້ເດັກເກີດໃໝ່ໄດ້ກິນນົມແມ່ຢ່າງດຽວ ຕັ້ງແຕ່ເລີ່ມເກີດຈົນຮອດ 6 ເດືອນ ແລະ ສືບຕໍ່ໃຫ້ລູກກິນນົມແມ່ຄວບຄູ່ກັບອາຫານເສີມທີ່ມີຄຸນຄ່າທາງໂພຊະນາການ ຈົນຮອດອາຍຸ 2 ປີ ຫຼື ດົນກວ່ານັ້ນ, ເຊິ່ງສາມາດປະຕິບັດໄດ້ 99 ສ່ວນຮ້ອຍ ທີ່ເດັກໄດ້ກິນນົມແມ່ຢ່າງດຽວ ແລກເກີດຈົນຮອດອອກໂຮງໝໍ. ຜົນສຳເລັດດັ່ງກ່າວໄດ້ສົ່ງຜົນໃຫ້ອັດຕາການຂາດສານອາຫານຂອງເດັກນ້ອຍລຸ່ມ 5 ປີໃນທົ່ວແຂວງຫຼຸດລົງຢ່າງຕໍ່ເນື່ອງ, ເຊັ່ນ ອັດຕາເລກເດັກລວງສູງຕ່ຳກວ່າມາດຕະຖານມີພຽງແຕ່ 4.9 ສ່ວນຮ້ອຍ, ນ້ຳໜັກຕ່ຳກວ່າມາດຕະຖານ 3.9 ສ່ວນຮ້ອຍ ແລະ ຈ່ອຍຜອມ 1.1 ສ່ວນຮ້ອຍ, ເຊິ່ງເປັນຕົວເລກທີ່ດີກວ່າຕົວຊີ້ບອກສະເລ່ຍຂອງປະເທດ, ຂໍອະໄພເນາະ, ເຊິ່ງເປັນຕົວເລກທີ່ດີກວ່າຕົວຊີ້ບອກສະເລ່ຍຂອງປະເທດຢ່າງຫຼວງຫຼາຍເລີຍ. ເຊິ່ງວ່າງານດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ທີ່ສະໂມສອນຂອງແຂວງວຽງຈັນ. ເຂົ້າຮ່ວມໃນພິທີມີທ່ານ ພົນມາລາ ນັນທະວົງ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງວຽງຈັນ, ທ່ານ ດຣ. ນາງ ວັນເພັງ ພັນນາລາ, ຂໍອະໄພ, ທ່ານ ດຣ. ນາງ ວັນເພັງ ພັນທະນາໄລ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ພ້ອມດ້ວຍບັນດາທ່ານຫົວໜ້າ, ຮອງຫົວໜ້າພະແນກການ, ຄະນະກຳມະການໂພຊະນາການຂັ້ນແຂວງ, ຕາງໜ້າອົງການຈັດຕັ້ງສາກົນ, ຄູ່ຮ່ວມພັດທະນາ, ພະນັກງານແພດໝໍ ແລະ ຫ້ອງການສາທາລະນະສຸກຈາກ 11 ເມືອງ, ພະນັກງານອາວຸໂສບຳນານ, ພໍ່ແມ່ປະຊາຊົນ ແລະ ຫຼານນ້ອຍອະນຸບານເຂົ້າຮ່ວມກັນຢ່າງພ້ອມພຽງ. ເຊິ່ງວ່າໃນໂອກາດດຽວກັນ, ທ່ານ ພົມມະລາ ນັນທະວົງ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງວຽງຈັນ ກໍໄດ້ມີຄຳເຫັນໂອ້ລົມຕໍ່ພິທີ, ພ້ອມທັງໄດ້ຮຽກຮ້ອງໃຫ້ທຸກພາກສ່ວນແຕ່ງຕັ້ງຂັ້ນແຂວງ, ຂັ້ນເມືອງ, ຄູ່ຮ່ວມພັດທະນາ, ເອົາໃຈໃສ່ ແລະ ຮັບມືກັນຢ່າງແຂງແຮງ ເພື່ອປູກຈິດສຳນຶກ ແລະ ສະໜັບສະໜູນການລ້ຽງລູກດ້ວຍນົມແມ່ຢ່າງທົ່ວເຖິງ ແລະ ຕອນທ້າຍ ກໍຍັງໄດ້ມອບຂອງຂວັນພ້ອມທັງໃບກຽດຕິຄຸນຈຳນວນຫ້າໃບ ໃຫ້ແກ່ຜູ້ທີ່ມີຈິດໃຈເມດຕາບໍລິຈາກນ້ຳນົມ ເພື່ອຊ່ວຍເຫຼືອເດັກນ້ອຍຜູ້ທີ່ດ້ອຍໂອກາດ ທີ່ບໍ່ສາມາດກິນນົມແມ່ຈາກແມ່ຂອງຕົນເອງໄດ້. ຖືເປັນຮູບແບບຄວາມເອື້ອເຟື້ອເຜື່ອແຜ່ທີ່ຊົງພະລັງ ແລະ ຄຽງຄູ່ກັນນັ້ນ, ພາຍໃນງານກໍຍັງໄດ້ຈັດໃຫ້ມີກິດຈະກຳບໍລິການກວດແຂ້ວຟຣີ ແລະ ການໃຫ້ຄຳປຶກສາທາງດ້ານສຸຂະພາບ, ໂພຊະນາການ, ເຊິ່ງໄດ້ຮັບຄວາມສົນໃຈ ແລະ ເຂົ້າຮ່ວມຢ່າງຫຼວງຫຼາຍຈາກພໍ່ແມ່ປະຊາຊົນນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານດີໆ ທີ່ເພິ່ນກໍໄດ້ມີການຈັດຂຶ້ນທາງດ້ານແຂວງ ທີ່ຫໍປະຊຸມແຫ່ງຊາດ, ການນຳຂັ້ນສູງຂອງພັກ ແລະ ລັດ, ບັນດາອົງການ, ກະຊວງ, ສຳນັກງານ, ຄອບຄົວການນຳ, ອະດີດການນຳ ແລະ ພາກສ່ວນຕ່າງໆ ໄດ້ພ້ອມກັນເຂົ້າວາງພວງມາລາ ແລະ ໄວ້ອາໄລຕໍ່ການຈາກໄປຂອງທ່ານສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງ ສປປ ລາວ. ການວາງພວງມາລາໃນຄັ້ງນີ້ ເປັນການສະແດງເຖິງຄວາມຮູ້ກະຕັນຍູ, ຮູ້ບຸນຄຸນ ແລະ ຄວາມເຄົາລົບຮັກທີ່ມີຕໍ່ທ່ານສະຫາຍ ໄຊສົມພອນ ພົມວິຫານ ຜູ້ທີ່ໄດ້ອຸທິດເຫື່ອແຮງ, ສະຕິປັນຍາ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະໃນຂົງເຂດນິຕິບັນຍັດ ແລະ ສະພາແຫ່ງຊາດ. ຄະນະທຳອິດທີ່ເຂົ້າວາງພວງມາລາ ແມ່ນຄະນະບໍລິຫານງານສູນກາງພັກ, ນຳໂດຍທ່ານສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ. ຈາກນັ້ນແມ່ນຄອບຄົວທ່ານສະຫາຍ ທອງລຸນ ສີສຸລິດ, ຕໍ່ມາກໍແມ່ນຄະນະປະຈຳສະພາແຫ່ງຊາດ, ນຳໂດຍທ່ານນາງ ສູນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ. ຈາກນັ້ນກໍແມ່ນຄະນະລັດຖະບານ, ເຊິ່ງນຳໂດຍທ່ານສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ. ຄະນະຕໍ່ມາແມ່ນຄອບຄົວພົມວິຫານ, ນຳໂດຍທ່ານສະຫາຍ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ຄອບຄົວສີພັນດອນ ນຳໂດຍທ່ານສະຫາຍ ສອນໄຊ ສີພັນດອນ. ຕໍ່ມາກໍແມ່ນຄະນະຈາກຫ້ອງວ່າການສູນກາງພັກ, ນຳໂດຍທ່ານສະຫາຍ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ແລະ ພ້ອມດຽວກັນນີ້ຍັງມີຄະນະຈາກສູນກາງແນວລາວສ້າງຊາດ, ເຊິ່ງນຳໂດຍທ່ານສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ພ້ອມດ້ວຍພາກສ່ວນຕ່າງໆ ແລະ ກໍຍັງມີປະທານສະພາແຫ່ງຊາດ ຈາກທາງ ສສ ຫວຽດນາມ ກໍໄດ້ເດີນທາງມາວາງພວງມາລາໄວ້ອາໄລຕໍ່ການຈາກໄປຂອງທ່ານສະຫາຍ ໄຊສົມພອນ ພົມວິຫານ. ເຊິ່ງທັງໝົດນີ້ກໍເປັນພາບທີ່ພວກເຮົານຳມາໃຫ້ບັນດາທ່ານໄດ້ຕິດຕາມນຳກັນ, ເຊິ່ງເປັນພາບຂອງທາງບັນດາທ່ານການນຳພັກ ແລະ ລັດ ທີ່ໄດ້ມີການເຂົ້າວາງພວງມາລາໄວ້ອາໄລຕໍ່ການຈາກໄປຂອງທ່ານສະຫາຍ ໄຊສົມພອນ ພົມວິຫານ ເພື່ອເປັນການສະແດງເຖິງຄວາມຮູ້ບຸນຄຸນກະຕັນຍູ ທີ່ເພິ່ນໄດ້ມີການອຸທິດເຫື່ອແຮງສະຕິປັນຍາເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃນຕະຫຼອດໄລຍະທີ່ຜ່ານມາ. ໃນຄ່ຳວັນທີ 10 ສິງຫາ 2026 ທີ່ກົມຊົນລະປະທານ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມກົດລະບຽບຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ສະໄໝທີ 9 ໂດຍການເຂົ້າຮ່ວມຂອງທ່ານສະຫາຍ ເພັດສະໝອນ ຄ້ານໍເພັດ ຄະນະບໍລິຫານງານຊາວໜຸ່ມກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານສະຫາຍ ອຸລາພອນ ອ່ອງແກ້ວ ຄະນະພັກຮາກຖານກົມຊົນລະປະທານ ຜູ້ຊີ້ນຳວຽກງານສາມອົງການຈັດຕັ້ງ, ທ່ານສະຫາຍ ປະລິນຍາເອກ ສັດທາເທບ ທຳມະຈັກ ຄະນະພັກຮາກຖານກົມຊົນລະປະທານ, ພ້ອມນັ້ນກໍມີເລຂາຄະນະ ບໍລິຫານງານຊາວໜຸ່ມຮາກຖານກົມຊົນລະປະທານ ພ້ອມດ້ວຍຮອງເລຂາຄະນະຮາກຖານ, ເລຂາຄະນະໜ່ວຍ, ສະມາຊິກຊາວໜຸ່ມເຂົ້າຮ່ວມກັນຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ກໍເພື່ອຮັບຟັງການເຜີຍແຜ່ເຊື່ອມຊຶມກົດລະບຽບຂອງຄະນະຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9 ໄດ້ຜ່ານ ແລະ ມອບມະຕິຂໍ້ຕົກລົງການຈັດຕັ້ງໜ່ວຍຊາວໜຸ່ມທີ່ຂຶ້ນກັບຮາກຖານຊາວໜຸ່ມກົມຊົນລະປະທານ ເຊິ່ງໄດ້ແກ່ ໜ່ວຍຊາວໜຸ່ມພະແນກສັງລວມ, ໜ່ວຍຊາວໜຸ່ມພະແນກແຜນການ ແລະ ການຮ່ວມມື, ໜ່ວຍຊາວໜຸ່ມພະແນກພັດທະນາຊົນລະປະທານ ແລະ ການລະບາຍ, ໜ່ວຍຊາວໜຸ່ມພະແນກຄຸ້ມຄອງ ແລະ ການນຳໃຊ້ຊົນລະປະທານ, ໜ່ວຍຊາວໜຸ່ມພະແນກຄຸ້ມຄອງເຕັກນິກຊົນລະປະທານ, ໜ່ວຍຊາວໜຸ່ມສູນສຳຫຼວດອອກແບບຊົນລະປະທານ ແລະ ໜ່ວຍຊາວໜຸ່ມສູນພັດທະນາຊົນລະປະທານຮ່ວມມືລາວ ສ ເກົາຫຼີ. ແລະ ພ້ອມນັ້ນ, ໃນຕອນທ້າຍຂອງພິທີດັ່ງກ່າວ, ທ່ານສະຫາຍ ເພັດສະໝອນ ຂ້ານໍເພັດ ກໍໄດ້ໃຫ້ທິດຊີ້ນຳ ສືບຕໍ່ເອົາໃຈໃສ່ ຈັດຕັ້ງປະຕິບັດຕາມລະບຽບຂອງຄະນະຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9 ວາງອອກ, ເອົາໃຈໃສ່ວຽກງານສີ່ບຸກຂອງຊາວໜຸ່ມປະຊາຊົນປະຕິວັດລາວ, ໃຫ້ແຕ່ລະໜ່ວຍຊາວໜຸ່ມເອົາໃຈໃສ່ການເມືອງແນວຄິດ, ຍົກສູງມະຕິການເຜີຍແຜ່ຂໍ້ມູນຂ່າວສານທີ່ເປັນຜົນກະທົບຕໍ່ການຈັດຕັ້ງພັກ ແລະ ລັດ, ພ້ອມທັງພັດທະນາເສີມຂະຫຍາຍສະມາຊິກຊາວໜຸ່ມຂະແໜງການຂອງຕົນໃຫ້ກາຍເປັນສະມາຊິກພັກສົມບູນເພີ່ມຂຶ້ນເທື່ອລະກ້າວ.